ສະບາຍດີທຸກຄົນ, ມື້ນີ້ເຮົາກະຊິມາເຮັດຜັດປາກະປ໋ອງກິນເນາະທຸກຄົນເນາະ. ຕອນນີ້ເຮົາກະຊິຊອຍຫົວຫອມເນາະທຸກຄົນເນາະ, ຊອຍຫົວຫອມ ແລ້ວກະຊອຍຜັກທຽມ ແລ້ວເຮົາກະຊິເອົາມາຜັດ ຜັດກ່ອນເນາະທຸກຄົນເນາະ. ເອົາໃສ່ໝໍ້ແລ້ວກະຜັດກ່ອນ. ຫຼັງຈາກເຮົາເອົາໃສ່ໝໍ້ແລ້ວ ແລ້ວເຮົາກະຊິມາຜັດມາຈ່ຽວເນາະທຸກຄົນເນາະ. ເອົາຫົວຫອມ ເອົາຜັກທຽມມາຈ່ຽວກ່ອນ, ຈ່ຽວຈົນຜັກທຽມ ແລ້ວກະຫົວຫອມມັນເຫຼືອງ ມັນຫອມດີພຸ້ນແຫຼະທຸກຄົນ. ເຮົາຈັ່ງມາຮ່ວຍໄຟເນາະທຸກຄົນເນາະ, ຈັ່ງມາຮ່ວຍໄຟແລ້ວເອົາປາປ໋ອງໃສ່ເນາະທຸກຄົນ. ສຳລັບຕອນນີ້ຜັກທຽມແລ້ວກະຫົວຫອມເຮົາກະເລີ່ມສຸກແລ້ວເນາະທຸກຄົນ, ເລີ່ມເຫຼືອງແລ້ວ. ຕອນນີ້ຫົວຫອມຜັກທຽມຫຍັງເຮົາກະເລີ່ມເຫຼືອງແລ້ວເນາະທຸກຄົນເນາະ, ເລີ່ມເຫຼືອງ. ໃນເມື່ອມັນເຫຼືອງແລ້ວເຮົາກະຊິຮ່ວຍໄຟ, ຮ່ວຍໄຟແລ້ວເອົາປາປ໋ອງໃສ່ເນາະທຸກຄົນເນາະ. ອັນນີ້ແມ່ນຊິເປັນນ້ຳປາປ໋ອງເນາະທຸກຄົນເນາະ, ເພາະວ່າເຮົາຊິບໍ່ເຮັດໃຫ້ມັນໝຸ່ນ, ບໍ່ເຮັດໃຫ້ຕອນປາປ໋ອງໝຸ່ນ, ເຮົາກະເລີຍເອົານ້ຳປາປ໋ອງໃສ່ກ່ອນ ແລ້ວຈັ່ງຄ່ອຍເອົາໂຕປາປ໋ອງໃສ່ທີຫຼັງເນາະທຸກຄົນເນາະ. ສຳລັບຕອນນີ້ເຮົາກະເອົາຈອກມາຄົນໆເນາະທຸກຄົນ ເພື່ອບໍ່ໃຫ້ປາປ໋ອງມັນຕິດໝໍ້. ເຮົາກະຊິຮ່ວຍໄຟລົງແດ່ ເພາະວ່າຕອນນີ້ປາປ໋ອງມັນກະເລີ່ມຊິຕິດໝໍ້ເນາະທຸກຄົນເນາະ. ການເຮັດຜັດປາປ໋ອງນີ້ເຮົາຕ້ອງໃຊ້ໄຟເບົາໆທຸກຄົນ, ເພາະວ່າຖ້າເຮົາໃຊ້ໄຟແຮງ ໄຟກະຊິໄໝ້ໝໍ້ ແລ້ວກະຊິເຮັດໃຫ້ປາປ໋ອງເຮົາຕິດໝໍ້ເນາະທຸກຄົນເນາະ. ສຳລັບຕອນນີ້ເຮົາກະຊິມາປຸງເຄື່ອງປຸງໃສ່ເນາະທຸກຄົນເນາະ, ເອົານ້ຳຕານ ແລ້ວກະສະອິ້ວຂຽວ ແລ້ວກະເຄື່ອງປຸງຕ່າງໆໃສ່ລົງໄປຄົບເປັນທີ່ຮຽບຮ້ອຍແລ້ວ ເຮົາກະຊິມາເອົາຜັກເນາະທຸກຄົນເນາະ, ເອົາຜັກໃສ່ລົງໄປ. ແລ້ວບໍ່ແລ້ວເຮົາກະຊິມາເອົາຜັກໃສ່ເນາະທຸກຄົນເນາະ, ເອົາຜັກຫອມ ແລ້ວກະໝາກພິກທີ່ເຮົາຊອຍແລ້ວເອົາໃສ່ເນາະທຸກຄົນ. ຫຼັງຈາກທີ່ເຮົາເອົາຜັກຫອມ ແລະ ໝາກພິກໃສ່ແລ້ວ ເຮົາກະຊິມາເອົາປາປ໋ອງໃສ່ເນາະທຸກຄົນເນາະ. ເຮົາຊິມາເອົາປາກະປ໋ອງໃສ່ ເອົາໂຕຂອງມັນໃສ່ ເພາະວ່ານ້ຳອີ່ຫຍັງມັນ ເຮົາປຸງຂອງອີ່ຫຍັງໃສ່ຮຽບຮ້ອຍເບິດແລ້ວ ເຮົາກະຊິມາເອົາໂຕປາກະປ໋ອງໃສ່ເນາະທຸກຄົນເນາະ. ເພື່ອບໍ່ໃຫ້ມັນໝຸ່ນ ເຮົາກະຄ່ອຍໆເຮັດເນາະທຸກຄົນເນາະ. ຕອນນີ້ເຮົາກະຊິຄ່ອຍໆເຮັດ ແລ້ວເຮົາກະເປີດໄຟ ເປີດໄຟບໍ່ແຮງ ເປີດໄຟເບົາໆທຸກຄົນ, ເພາະວ່າຊ່ວງນີ້ຄັນເຮົາເປີດໄຟແຮງ ມັນຊິຕິດໝໍ້ ເຮັດໃຫ້ໂຕປາປ໋ອງເຮົາແຕກໄດ້ ໝຸ່ນໄດ້. ແລ້ວເຮົາຊິມາຄ່ອຍຄົນ ເຮົາຊິມາຄ່ອຍຄົນໄປເລື້ອຍໆເນາະທຸກຄົນເນາະ, ຄ່ອຍໆຄົນຊ່ວງນີ້ ເພາະວ່າຄັນເຮົາບໍ່ຄົນມັນກະຊິຕິດໝໍ້ເຮົາ, ເພາະວ່າຊ່ວງນີ້ໄຟມັນເບົາຢູ່ ແຕ່ວ່າຄັນເຮົາບໍ່ຄົນມັນກະຊິຕິດໝໍ້. ເພາະປາປ໋ອງອີ່ຫຍັງເຮົາຕອນນີ້ມັນກະສຸກແລ້ວເນາະທຸກຄົນເນາະ, ສຸກແລ້ວຕອນນີ້ ປາປ໋ອງອີ່ຫຍັງເຮົາມັນກະເລີ່ມສຸກທຸກຢ່າງແລ້ວ. ຈັກໜ້ອຍເຮົາກະຊິມາປົງ ແລ້ວກະຄ່ອຍຕັກໃສ່ຖ້ວຍເຂົ້າຫຸງເຂົ້າຈ້າວເນາະທຸກຄົນເນາະ. ສຳລັບຕອນນີ້ຜັດປາກະປ໋ອງເຮົາກະສຸກແລ້ວເນາະທຸກຄົນເນາະ, ແລ້ວເຮົາກະມາຕັກໃສ່ຖ້ວຍເຂົ້າຈ້າວເຮົາເນາະທຸກຄົນເນາະ. ເຂົ້າຈ້າວເຂົ້າຫຸງເຮົາກະຊິມາຕັກໃສ່ຖ້ວຍເນາະທຸກຄົນ. ຕອນປາປ໋ອງກະຍັງເປັນຕອນຄືເກົ່າ ເພາະວ່າເຮົາເຮັດບໍ່ໃຫ້ມັນໝຸ່ນ ເພາະວ່າເຮົາບໍ່ຢາກໃຫ້ມັນໝຸ່ນ, ຄັນໝຸ່ນມັນຊິບໍ່ແຊບເນາະທຸກຄົນເນາະ. ກະແລ້ວແຕ່ຄົນມັກເນາະທຸກຄົນເນາະ, ບາງຄົນກະຊິມັກໝຸ່ນ ຖ້າມັກໝຸ່ນກະຊິຈັກເປັນໂຕເປັນໂຕເນາະທຸກຄົນເນາະ. ແຕ່ວ່າອັນນີ້ເຮົາແຍກນ້ຳ ແລ້ວກະແຍກຕອນ ເພື່ອບໍ່ໃຫ້ມັນໝຸ່ນ ເພື່ອໃຫ້ມັນອອກມາໜ້າຕາແບບນີ້ເນາະທຸກຄົນເນາະ. ໜ້າຕາມັນກະຊິອອກມາແບບນີ້, ໂຕປາປ໋ອງກະຍັງຄືເກົ່າ ບໍ່ໝຸ່ນເນາະທຸກຄົນເນາະ. ຂໍຂອບໃຈທຸກທ່ານທຸກຄົນເດີ ທີ່ຕິດຕາມຮັບຊົມຕະຫຼອດມາເນາະທຸກຄົນເນາະ.